ໃນໂລກຂອງເຮົາມີເສັ້ນທາງຢູ່ນັບລ້ານໆສາຍເຊື່ອມຕໍ່ກັນ ແລະ ເສັ້ນທາງທຸກສາຍນັ້ນມັນມີຈຸດໝາຍປາຍທາງທີ່ແຕກຕ່າງກັນໄປ. ບາງເສັ້ນກໍນຳພາເຮົາອອກສູ່ທະເລອັນກວ້າງໃຫຍ່ໄພສານ. ບາງເສັ້ນນັ້ນກໍນຳພາເຮົາໄປສູ່ພູເຂົາທີ່ສູງຊັນ ແລະ ອັນຕະລາຍ. ຫຼາຍຄົນໃຫ້ຄວາມໝາຍຂອງເສັ້ນທາງວ່າ ເສັ້ນທາງມັນຄືສິ່ງກໍ່ສ້າງທີ່ເຮັດໃຫ້ເຮົານັ້ນເຄື່ອນໄປທາງໜ້າໄດ້ຢ່າງສະດວກສະບາຍ. ເສັ້ນທາງມັນຄືເຄື່ອງມືພິສູດການເດີນທາງ. ແຕ່ມີນິຍາມໜຶ່ງກ່າວວ່າ ເສັ້ນທາງມັນຄືກ້າວທຳອິດຂອງການເດີນທາງສູ່ຄວາມຝັນ. ຄວາມຝັນຄືສິ່ງທີ່ເຮົານັ້ນຄິດທີ່ຈະເປັນໃນອະນາຄົດ. ອີກຄັ້ງ, ຄວາມຝັນຄືສິ່ງທີ່ເຮົາຄິດທີ່ຈະເປັນໃນອະນາຄົດ. ເມື່ອເຮົາໄປເຖິງຝັ່ງຝັນນັ້ນແລ້ວ, ເຮົາຈະຢຸດຢູ່ຈຸດນັ້ນຫຼືບໍ່? ບໍ່ເລີຍ. ທຸກສິ່ງທຸກຢ່າງໃນໂລກບໍ່ມີວັນຢຸດການເຄື່ອນໄຫວ. ໂລກມັນປິ່ນອ້ອມຕົນມັນເອງໃຊ້ເວລາ 24 ຊົ່ວໂມງ. ມັນໝູນອ້ອມດວງຕາເວັນໃຊ້ເວລາ 365 ວັນ. ມັນເຮັດທັງສອງຢ່າງໃນເວລາດຽວກັນ. ສະນັ້ນ, ເຮົາຈົ່ງຢ່າຢຸດຝັນ, ຈົ່ງຢ່າຢຸດທີ່ຈະເດີນໜ້າຕໍ່ໄປ. ມາຕິນ ລູເທີ ຄິງ ໄດ້ກ່າວເອົາໄວ້ວ່າ, ຖ້າເຈົ້າແລ່ນບໍ່ໄດ້, ເຈົ້າກໍຍ່າງ. ຖ້າເຈົ້າຍ່າງບໍ່ໄດ້, ເຈົ້າກໍຄານ. ເຮັດແນວໃດກໍໄດ້ທີ່ໃຫ້ຕົວເອງນັ້ນເຄື່ອນທີ່ໄປທາງໜ້າ. ການເດີນທາງນັ້ນເປັນສິ່ງທີ່ປາສະຈາກບໍ່ໄດ້ໃນໂລກນີ້. ເດີນທາງໄປເພື່ອຈຸດປະສົງຫຼາຍສິ່ງຫຼາຍຢ່າງທີ່ແຕກຕ່າງກັນໄປ. ບາງຄົນນັ້ນເດີນທາງໄປເພື່ອທ່ອງທ່ຽວກັບຄອບຄົວ, ເພື່ອນຝູງ, ເຮັດກິດຈະກຳຕ່າງໆ, ເບິ່ງຕາເວັນຕົກດິນ, ເບິ່ງຕາເວັນໃນຍາມເຊົ້າ, ກິນເຂົ້າຢ່າງພ້ອມພຽງ. ບາງຄົນນັ້ນເດີນທາງໄປເພື່ອເຮັດວຽກທີ່ຕົວເອງຮັກ, ບໍລິສັດທີ່ຕົວເອງໃຝ່ຝັນ, ເຈົ້ານາຍທີ່ໃຈດີ, ມີໂບນັດໃຫ້ທ້າຍເດືອນ, ເຊິ່ງມັນຄົງເປັນການດີທີ່ສຸດ. ແລະ ຂ້ອຍມີເລື່ອງໜຶ່ງທີ່ຈະເລົ່າປັນຟັງ. ຈອນ ແລະ ວິດ ເປັນໝູ່ທີ່ສະໜິດກັນ. ທັງສອງນັ້ນອອກເດີນທາງຕາມຫາຄວາມຝັນຂອງຕົນເອງ ໂດຍທາງເລກທີ 13. ຈອນນັ້ນໄປຮອດຈຸດໝາຍປາຍທາງ ຄືປະເທດຈີນ. ສ່ວນວິດໄປຮອດຈຸດໝາຍປາຍທາງ ຄືປະເທດກຳປູເຈຍ. ເຫັນວ່າຈອນ ແລະ ວິດນັ້ນເດີນທາງໄປທາງເສັ້ນດຽວກັນ, ແຕ່ຈຸດໝາຍປາຍທາງແຕກຕ່າງກັນ. ສາເຫດຄືຄວາມຝັນທີ່ຕ່າງກັນ. ຖ້າເຈົ້າບໍ່ຢາກເດີນທາງຕາມຫາຄົນອື່ນ, ເຈົ້າກໍສ້າງເສັ້ນທາງຂອງຕົວເອງຂຶ້ນມາ. ເສັ້ນທາງທີ່ສະດວກສະບາຍນັ້ນຈະມີຫຼາຍພັນຫຼາຍໝື່ນຄົນແຂ່ງຂັນກັນສູ່ຄວາມສຳເລັດ. ແຕ່ເສັ້ນທາງທີ່ລຳບາກ, ຄົດຄ້ຽວ, ຄົດໂຄ້ງ, ອັນຕະລາຍ, ຈະມີໜ້ອຍຄົນທີ່ຈະເລືອກເດີນ ແລະ ໂອກາດສູ່ຄວາມຝັນຂອງເຈົ້ານັ້ນ ມັນກໍສູງຂຶ້ນ. ຈົ່ງຢ່າເລືອກເດີນໄປໃນທາງທີ່ເຂົາບອກວ່າດີ, ແຕ່ຈົ່ງເລືອກເດີນໄປໃນທາງຂອງເຈົ້າ, ທາງທີ່ເຈົ້າເລືອກເອງ. ຈົ່ງຕັ້ງເປົ້າໝາຍໄວ້ໃຫ້ສູງ ແລ້ວພຸ່ງທະຍານໄປໃຫ້ເຖິງ ດ້ວຍຄວາມເຊື່ອໝັ້ນອັນແຮງກ້າຂອງເຈົ້າ. ຂ້ອຍເຊື່ອວ່າທຸກຄົນນັ້ນມີພະລັງໃນຕົວເອງ. ຂ້ອຍເຊື່ອວ່າທຸກຄົນນັ້ນມີຄວາມເກັ່ງດ້ານໃດດ້ານໜຶ່ງຢູ່ສະເໝີ. ແລະ ຂ້ອຍບໍ່ເຊື່ອເລີຍວ່າເຈົ້ານັ້ນຈະມີຄວາມຝັນພຽງໜຶ່ງຢ່າງໃນຊີວິດ. ສະນັ້ນ, ຈົ່ງຕັ້ງຄວາມຝັນເອົາໄວ້ໃຫ້ສູງ. ອີກຄັ້ງ, ຕັ້ງຄວາມຝັນເອົາໄວ້ໃຫ້ສູງ. ຍອດເຂົາເອເວີເຣສສູງ 8,848 ແມັດ, ເປັນຍອດເຂົາທີ່ສູງທີ່ສຸດໃນໂລກ. ແຕ່ກັບມີຜູ້ພິຊິດຫຼາຍພັນຫຼາຍໝື່ນຄົນ. ສະນັ້ນ, ເຈົ້າຈົ່ງຕັ້ງຄວາມຝັນເອົາໄວ້ໃຫ້ສູງກວ່ານັ້ນ. ຕັ້ງເອົາໄວ້ໃຫ້ສູງ ແລ້ວກ້າວໄປຫາມັນ. ໄມເຄິນ ແອນເຈໂລ ໄດ້ກ່າວວ່າ, ສິ່ງທີ່ສ້າງຄວາມເສຍຫາຍຮ້າຍແຮງທີ່ສຸດຕໍ່ມະນຸດ ບໍ່ໄດ້ເກີດຈາກການຕັ້ງຄວາມຝັນໄວ້ສູງແລ້ວໄປບໍ່ເຖິງ, ແຕ່ມັນເປັນການຕັ້ງຄວາມຝັນເອົາໄວ້ຕ່ຳເກີນໄປ ແລ້ວເຮັດສຳເລັດຕ່າງຫາກ. ແລ້ວຕອນນີ້ເຈົ້າຄົ້ນພົບຄວາມຝັນຂອງເຈົ້າແລ້ວຫຼືຍັງ? ຖ້າຍັງ, ຈົ່ງລຸກຂຶ້ນຈາກຕຽງແລ້ວຄົ້ນຫາມັນ. ຖ້າພົບແລ້ວ, ຈົ່ງຍ່າງອອກໄປໃສ່ເກີບຂອງເຈົ້າ, ໃສ່ເກີບຄູ່ໃຈຂອງເຈົ້າ, ເສື້ອຄູ່ໃຈຂອງເຈົ້າ, ແລ້ວກ້າວອອກໄປຫາມັນຊະ. Speak Plus ແຮງບັນດານໃຈສ້າງໄດ້ດ້ວຍຕົວເອງ. ມີຄວາມຄິດເຫັນແນວໃດກ່ຽວກັບຄລິບນີ້? ຢ່າລືມຄອມເມັນ ແລະ ກົດຕິດຕາມໃຕ້ຄລິບ. ສະບາຍດີ.